ວັນທີ 1 ຕຸລາ ປີ 2018 ກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ ໄດ້ຈັດກອງປະຊຸມຊຸກຍູ້ວຽກງານເກົ້າຕົວເມືອງທົ່ວນະຄອນຫຼວງວຽງຈັນ ທີ່ເມືອງປາກງື່ມ ໂດຍການລົງເຄື່ອນໄຫວສູ່ທ້ອງຖິ່ນຂອງສີ່ກຳມາທິການທີ່ຂຶ້ນກັບອົງການພຸດທະສາສະໜາສຳພັນລາວ. ມີພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ, ມີກົມສາສະໜາສູນກາງແນວລາວສ້າງຊາດ, ກົມຊົນເຜົ່າ ແລະ ສາສະໜາ ກະຊວງພາຍໃນ, ພ້ອມດ້ວຍການນຳນະຄອນຫຼວງ ພາຍໃຕ້ການຊີ້ນຳຂອງພະອາຈານໃຫຍ່ ປອ ມະຫາເວດ ມະເສໄນ. ກອງປະຊຸມໃນຄັ້ງນີ້ໄດ້ຮັບຄວາມເມດຕາຈາກພະອາຈານໃຫຍ່ ປອ ມະຫາງອນ ດຳລົງບຸນ ປະທານສູນກາງອົງການພຸດທະສາສະໜາສຳພັນລາວ. ຄະນະນຳພະສົງທີ່ລົງໄປໃນຄັ້ງນີ້ ມີພະອາຈານພູສະຫວັນ ພັນທະບົວລີ ຫົວໜ້າກຳມາທິການສຶກສາສົງສູນກາງ, ພະອາຈານບຸນທະວີ ປະສິດທິສັກ ຫົວໜ້າກຳມາທິການສາທາລະນູປະການ, ພະອາຈານຖາວອນ ພອນປະເສີດ ຮັກສາການຫົວໜ້າກຳມາທິການປົກຄອງສົງສູນກາງ, ພະອາຈານສີທົນ ໄຊຍະວົງສອນ ຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ, ພະອາຈານອະທິປະໄຕ ໄມຕີຈິດ ແລະ ພະອາຈານພຸດທະສອນ ລະຄອນຄຳ ຮອງຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ, ຍາທ່ານໃຫຍ່ ຄຳວັນ ວໍລະເດດ ຮອງປະທານ ອພສ ນະຄອນຫຼວງ ພ້ອມດ້ວຍຄະນະເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ. ກອງປະຊຸມຍັງໄດ້ຮັບບົດລາຍງານການເຄື່ອນໄຫວຂອງກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານເມືອງປາກງື່ມ, ໄດ້ເຫັນເຖິງຜົນງານທີ່ຍາດມາໄດ້ໃນການປະກອບສ່ວນເຂົ້າວຽກງານການພັດທະນາປະເທດຊາດ ແລະ ປະກອບສ່ວນໃນວຽກງານຕົວຈິງຂອງອົງການພຸດທະສາສະໜາສຳພັນລາວ. ຍາທ່ານໃຫຍ່ ປອ ມະຫາເວດ ມະເສໄນ ຮອງປະທານສູນກາງອົງການພຸດທະສາສະໜາສຳພັນລາວ ປະທານກອງປະຊຸມໃນພາກບ່າຍ. ການພັດທະນາຈິດໃຈເປັນສິ່ງທີ່ສຳຄັນ. ວັດວາອາຮາມພຸດທະສາສະໜາ, ຄູບາອາຈານຕ້ອງໄດ້ຊ່ວຍສັງຄົມໃນດ້ານນີ້, ພ້ອມທັງໃຫ້ຄວາມສຳຄັນຕໍ່ຄວາມສາມັກຄີ, ປົກຄອງຕົນເອງເປັນຄະນະສຽງສ່ວນນ້ອຍຂຶ້ນກັບສຽງສ່ວນຫຼາຍ, ເຄົາລົບຕາມອາຍຸພັນສາ, ໃຫ້ພາກັນຮັກສາໄວ້ເຊິ່ງທຳມະວິໄນ, ຕັ້ງໃຈໃນການປະຕິບັດທຳໃຫ້ສະຫງົບ ເພື່ອຄວາມຈະເລີນງອກງາມໃນທຳຍິ່ງໆຂຶ້ນໄປ.